ນີ້ຄືຊີວິດຈິງ ບໍ່ແມ່ນໃນລະຄອນເນາະ. ນີ້ແຫຼະທີ່ທີມງານປັນສຸກຖ່າຍອັບເດດລົງ ເລື່ອງຈິງ ບໍ່ມີການທີ່ວ່າຕົວະຫຼອກລວງ. ເພາະຫຍັງ? ຖ້າວ່າຕູ້ຄຳ ຕູ້ສິດເປັນຄົນອັບເດດ ຕູ້ຄຳບໍ່ເວົ້າ ຕູ້ສິດບໍ່ເວົ້າ ບໍ່ອັບເດດລົງວ່າຄອບຄົວນ້ອງມະນາວນີ້ເປັນແນວນີ້ ວ່ານ້ອງເຕີນີ້ຕິດໂຕນັ້ນ ຕິດຫືດຕິດຢາ ມັນກໍຄືຊິບໍ່ນັ້ນດອກ. ແມ່ນ ຖ້າ ບໍ່ມີໃຜຮູ້ໃຜເຫັນນະບາດນີ້. ຖ້າຕູ້ຄຳກັບຕູ້ສິດປິດບັງເລື່ອງນີ້ ຖ່າຍເອົາເລື່ອງນີ້ເຂົ້າມາ ມັນກໍບໍ່ເກີດແບບນີ້ ແລະ ລົດກໍອາດຊິໄດ້. ແມ່ນ ແຕ່ວ່າທີມງານປັນສຸກ ຫຼືວ່າຕູ້ຄຳເອງນີ້ກັບຕູ້ສິດນີ້ ເວົ້າຕົງໆ ເອົາຄວາມເປັນຈິງໂລດ. ນີ້ແຫຼະ ແມ່ນ ຄວາມເປັນຈິງຊີວິດ ແມ່ນ ເຫັນບໍ່? ແມ່ນ ອັນນີ້ຕູ້ຄຳບໍ່ໄດ້ເອີ່ຍເຖິງຫຍັງ ບໍ່ໄດ້ເອີ່ຍເຖິງໃຜດອກ ແຕ່ວ່າບາງຄົນ ຫຼືວ່າກຸ່ມທີ່ເຮັດຢູທູບ ຫຼືວ່າທຳເພຈນີ້ ສ່ວນມາກຈະທຳຄອນເທັນກັນແມ່ນບໍ່? ແມ່ນ ສ່ວນມາກຈະເອົາເລື່ອງ ເອົາຄວາມຈິງເລີຍ. ສ່ວນມາກຈະເອົາເລື່ອງດີ ບໍ່ໄດ້ເອົາຕົວສະແດງ. ບາງຄົນກໍວ່າ ຕາມທີ່ເຮົາເຄີຍເຫັນເນາະ ກ່ອນເພິ່ນຈະສຳພາດນີ້ ເພິ່ນກໍຊິຄຸຍກັນ ແລ້ວກໍບໍ່ໃຫ້ເວົ້າເລື່ອງເຈົ້າຕິດຫືດຕິດຢາ ບໍ່ໃຫ້ເວົ້າເລື່ອງເຈົ້າເຮັດແນວບໍ່ດີ. ແມ່ນ ມັນກໍບໍ່ໄດ້ເດ້ບາດ. ໃຫ້ເວົ້າແຕ່ວ່າເຈົ້ານີ້ດຸໝັ່ນ ຄືຂ້ອຍນີ້ໄປຖ່າຍເຈົ້າເນາະ ຂ້ອຍກໍມາອັບເດດລົງຊ່ອງນີ້ ຄືລະເມີດຄວາມເປັນຈິງ ບອກວ່າ ໂອ້ ບ່າວໄຊນີ້ດຸໝັ່ນ ຂະຫຍັນຂັນແຂງ ແຕ່ຄວາມເປັນຈິງແລ້ວ ຄວາມເປັນຈິງແລ້ວຄື ນອນຕາເວັນເບິດມື້. ນີ້ແຫຼະ ນີ້ແຫຼະສິ່ງທີ່ທີມງານປັນສຸກໄດ້ທຳ ນີ້ແຫຼະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ມາເຈີພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍພີ່ນ້ອງ ຄືລ່າສຸດເນາະ ກໍໄດ້ເຫັນຕູ້ສິດອັບເດດລົງ ແລະ ຕູ້ຄຳກະອອກມາອະທິບາຍ ຫຼືວ່າອອກມາສະແດງຄວາມຄິດເຫັນເນາະ ກັບສິ່ງທີ່ມັນເກີດຂຶ້ນ ແລ້ວກະເພິ່ນກະພາດພິງເຖິງຕູ້ຄຳນຳ ພີ່ນ້ອງເອີຍເນາະ ວ່າເປັນຫຍັງຄືເປັນແນວນີ້ນະພີ່ນ້ອງ ເປັນຫຍັງຄືເປັນແນວນີ້? ກິນນ້ຳກ່ອນ. ດີໃຈນຳນ້ອງມະນາວເນາະ ຕູ້ຄຳ. ດີໃຈນຳນ້ອງມະນາວ. ດີໃຈຫຍັງນະ? ເອີ ມານັ່ງພີ້ ມາພີ່ນ້ອງ ເອົາເຂົ້າກ້ອງນຳກັນຊະ. ສະບາຍດີ. ສະບາຍດີ ບ່າວໄຊເນາະ. ສະບາຍດີເດີ FC ຕູ້ຄຳປັນສຸກ. ເຈົ້າວ່າຫຍັງມື້ກີ້? ດີໃຈນຳນ້ອງມະນາວ. ເອີ ເຈົ້າເຫັນຄົນເມືອນບໍ່? ຄລິບເຈົ້າເມືອນີ້ຂັບລົດໄຖໄປສົ່ງ ມອບໃຫ້ນ້ອງມະນາວເດ້. ເທ່ເລີຍ. ໂອ້ຍ ເທ່ເລີຍແຫຼະ. ໃຫ້ແກະກ່ອງນະ. ລາຄາເທົ່າໃດຕູ້ຄຳ? ປະມານ 70,000 ເອີຍ ບໍ່ແມ່ນ ປະມານ 60,000 ໜ້ອຍໆ ນີ້ແຫຼະ ປະມານນີ້ແຫຼະ ເພາະວ່າ ໜ້ອຍແກະມືໜຶ່ງເລີຍ. ແມ່ນ ໂຕນຫ້າງເລີຍ. ອັນນີ້ກະເຮົາເດົາໄປ ທຸກຄັ້ງບໍ່ໄດ້ຖາມຕູ້ສິດເນາະວ່າເທົ່າໃດ ແຕ່ມັນກະມືໜຶ່ງຢູ່ແລ້ວ ບໍ່ຕ້ອງຫ່ວງ. ແມ່ນ ເນາະ ພີ່ນ້ອງເອີຍ ແຕ່ວ່າເສຍໃຈເດ້ບັດນີ້. ເສຍໃຈຫຍັງອີກ? ສະແດງວ່າເຈົ້າຍັງບໍ່ໄດ້ເບິ່ງຄລິບຕໍ່ແມ່ນບໍ່ນີ້? ບໍ່ແລ້ວ ຍັງບໍ່ໄດ້ເບິ່ງຄລິບບໍ່ຫຍັງເດ້ດຽວນີ້ນະ. ເອົ້າ ຊະເນາະພີ່ນ້ອງ ດຽວຂ້ອຍຊິຖາມເຈົ້ານຳເດີ ວ່າເຈົ້າຊິອອກຄວາມຄິດເຫັນຄືກັນບໍ່ກັບ FC ຫຼືວ່າກັບເຈົ້າໂຄດ ເອີຍ ແມ່ນ ທະຫານຕຳຫຼວດເນາະ ທີ່ອົບຮົມນ້ອງເຕີ. ເປັນຫຍັງ ເປັນຫຍັງນີ້? ຄືເລື່ອງທີ່ເກີດຂຶ້ນນີ້ ນ້ອງເຕີນີ້ເປັນຄົນຂະໂມຍ ເປັນຂີ້ລັກ ເວົ້າງ່າຍຊະ. ຂະໂມຍລົດໄຖບໍ່? ບໍ່ແຫຼະ ຂະໂມຍອັນຕອນນັ້ນເດ້ ຕູ້ເຊື່ອມ. ເອີ ນັ້ນແຫຼະ ແມ່ນ. ເອົ້າ ນ້ອງເຕີບໍ່ຊັ້ນ? ແມ່ນ ເພິ່ນສາລະພາບເບິດແລ້ວເນາະ. ເອົາແຫຼະ ແລ້ວບັດນີ້ລົດໄຖນີ້ ເປັນລົດໄຖເງິນຜູ້ໃຫຍ່ຊື້ໃຫ້. ເພິ່ນເຫັນນ້ອງເຕີເຮັດພຶດຕິກຳແບບນີ້ແລ້ວ ເພິ່ນຈັ່ງ ທີ່ທຸກຄຳວ່າເສຍໃຈນະ ຜູ້ໃຫຍ່ເພິ່ນສັ່ງໃຫ້ເອົາມາຄືນ. ເອີ ຂີ້ລັກຂີ້ຂະໂມຍນີ້ບໍ່? ແມ່ນ. ເອີ ເພາະວ່າຄາດໄຖນີ້ກໍໄປແລກໄປປ່ຽນໄດ້ເດ້. ແມ່ນແລ້ວ. ນ້ອງເຕີເພິ່ນຕິດແລ້ວພີ່ນ້ອງ. ເອີ ນັ້ນແຫຼະ ໂດຍ ແມ່ນ ທີ່ສັງຄົມເຮົາແຍກອອກບໍ່ໄດ້ນີ້ແຫຼະເນາະ. ແມ່ນ ພີ່ນ້ອງ ແລະບັດນີ້ເນາະ ຕົ້ນເຫດມັນເປັນແນວນີ້ ດຽວຂ້ອຍຊິເລົ່າໃຫ້ເຈົ້າຟັງເດີ. ຄືນ້ອງເຕີນີ້ເນາະ ກະຕິດໂຕນັ້ນ ແລ້ວນ້ອງເຕີກະເຂົາຂີ້ລັກ ຫຼືວ່າຂະໂມຍຂອງພີ່ອ້າຍເຈົ້າຂອງ. ອໍ ຂະໂມຍຂອງໃນເຮືອນ. ຂອງໃນເຮືອນ. ອໍ ແລ້ວບັດນີ້ຖ້າເປັນຂອງຄົນອື່ນເດ້ ມັນຊິສ່ຳໃດເນາະ? ມັນຊິສ່ຳໃດ? ເຮົາບັດແຮ່ງທຸກຍາກລຳບາກຢູ່ແລ້ວ ຍັງສ່ຳນີ້. ແມ່ນ. ແລ້ວບັດນີ້ຜູ້ໃຫຍ່ເພິ່ນເຫັນແຫຼະ ເພິ່ນກະຄິດວ່າຢ້ານມັນບໍ່ກຸ້ມ. ອໍ ຢ້ານບໍ່ກຸ້ມບໍ່ຫຸ້ມ ແມ່ນ ໄຖ ແມ່ນ ຢ້ານລັກກັນ ເພາະວ່າໄຖໄປຂາຍບໍ່. ແມ່ນ ເພາະວ່ານ້ອງເຕີ ເພາະວ່າເອົາຕົວນັ້ນໄປແລ້ວມັນບໍ່ແມ່ນຄົນໃດ ບັດນີ້ມັນຊິເປັນທັງຜີທັງເປດແນວໃດ ຄືເຄີຍເຫັນຫັ້ນແຫຼະເນາະ ແຕ່ແມ່ກໍຍັງເອົາບໍ່ຢູ່ນະພີ່ນ້ອງເອີຍ. ພວກຄັນລຸ້ນແມ່ເອົາບໍ່ຢູ່ເລີຍ ຢາກໜັກເລີຍ ທຸກຄຳເລີຍ ຕົ້ນປາຍສາເຫດຫັ້ນນະພີ່ນ້ອງເອີຍເນາະ. ແລະບັດນີ້ນ້ອງເຕີກະຄືວ່າຫັ້ນແຫຼະເນາະ ຫຼາຍຄົນກະອາດຈະເຫັນ ບາງຄົນກະຄອມເມັນມາວ່າ ອ້າວ ເອົາໄປໃຫ້ແລ້ວຄືເອົາຄືນ ຄືວ່າໃຫ້ແລ້ວກະໃຫ້ເນາະ. ບາງຄົນກະວ່າແນວນີ້ກະມີ. ຈະເຮັດຫຍັງ? ແມງໄມ້ຄືຫູຂ້ອຍກີ້ນີ້ ເນາະພີ່ນ້ອງເນາະ. ແລ້ວບັດນີ້ ອິງຢູ່ນຳຫູຂ້ອຍກີ້ນີ້ ຜູ້ໃຫຍ່ເພິ່ນເຫັນພຶດຕິກຳແບບນີ້ແຫຼະ ເພິ່ນເຮັດແນວໃດ? ເພິ່ນຢ້ານບໍ່ກຸ້ມ ເນາະ ແຕ່ເພິ່ນໃຫ້ເອົາກັບຄືນມາບໍ່? ເອີ ກັບຄືນມາບາດນີ້. ນີ້ແຫຼະຄືເລື່ອງລາວ ນ້ອງເຕີກໍໜີເຂົ້າປ່າ ແລ້ວກໍມາມອບໂຕ ແລ້ວກໍສາລະພາບເບິດເລີຍ. ເອົາຂອງເພິ່ນເອົາຄືນມາແລ້ວ ເພິ່ນເອົາໄປໄວ້ໃສລົດບາດນີ້? ເພິ່ນກໍມາໄວ້ເຮືອນຕຸສິດກ່ອນ ຖ້າວ່າມີເຄສໃດທີ່ເປັນຕາຊ່ວຍເຫຼືອ ດຸໝັ່ນຂະຫຍັນຂັນແຂງ ກະຕືລືລົ້ນ ກະຜູ້ໃຫຍ່ເພິ່ນອາດຈະມອບໃຫ້. ເອີ ບໍ່ໄດ້ໂທເມືອຫຼິ້ນນຳຕູ້ຊິດເນາະ ພໍໄດ້ມອບໃຫ້ແມ່ເຖົ້າແມ່ນະ. ລົດຮ້າງໄດ້ຕິ? ລົດກະຮ້າງໄດ້ຢູ່ເຮືອນ. ເອີ ນີ້ແຫຼະພີ່ນ້ອງເອີຍເນາະ. ແລະບາດນີ້ນ້ອງເຕີມາມອບໂຕແລະສາລະພາບເບິດແຫຼະ ຖ້າວ່າຮອດກົດໝາຍມັນກະຍາກແມ່ນບໍ່? ໂອ້ ກະຖ້າຮອດ ມັນກະ ລະດັບນັ້ນ ກາຍເປັນໂຈນ ຍາກເດ້ ເປັນໂຈນ. ແລະບາດນີ້ຜູ້ໃຫຍ່ເພິ່ນກະໃຫ້ໂອກາດແນວນີ້ວ່າ ໃຫ້ເອົານ້ອງເຕີເນ່ຍມາອອກຢາກ່ອນ ມາບຳບັດອອກກ່ອນ. ອໍ ຄືເອົາໄປຝາກໄວ້ ຄືເອົາມາ ຄືແບບວ່າຢາກສັ່ງສອນໃຫ້ຫຼານໄດ້ຈື່ຫັ້ນແຫຼະ. ແຕ່ວ່າແມ່ນ້ອງມະນາວກະບໍ່ຍອມເນາະ. ອັນນີ້ເຮົາກະ ທຸກຄຳ ຫຼືວ່າເຈົ້າກໍເຂົ້າໃຈເນາະ ຄຳວ່າແມ່ ແມ່ນ ແມ່ນ ກະຍ່ອມເປັນຫ່ວງລູກທຳມະດາ. ແມ່ນ ແລະແມ່ເພິ່ນກະບໍ່ຢາກໃຫ້ລູກຊົ່ວດອກພີ່ນ້ອງ ອັນນີ້ທຸກຄຳຢືນຢັນໄດ້. ບໍ່ມີພໍ່ແມ່ໃຜຄົນໃດດອກຢາກໃຫ້ລູກຊົ່ວເນາະ. ແມ່ນ ແຕ່ຖ້າເປັນຂ້ອຍນະ ຄວາມຄິດຂ້ອຍນະ ໜ້າຊິໃຫ້ເພິ່ນເອົາໄປຝາກໄວ້ຈັກເດືອນໜຶ່ງ. ແມ່ນ ປັບຄະນະຄະຕິນິ ໄສ ອັນນີ້ແຫຼະທີ່ເພິ່ນນັ້ນກັນນະ. ແມ່ນຢູ່ ເຂົ້າໃຈວ່າຮັກລູກ. ແມ່ນ ແຕ່ບັດນີ້ແມ່ນ້ອງມະນາວກະບໍ່ຍອມ ແລ້ວກະໄດ້ເວົ້າອອກມາດ້ວຍຖ້ອຍຄຳທີ່ວ່າບໍ່ເໝາະສົມ ດ້ວຍຖ້ອຍຄຳທີ່ທຳໃຫ້ຜູ້ໃຫຍ່ ແລະ ຕູ້ສິດເນ່ຍເສຍຄວາມຮູ້ສຶກ ພີ່ນ້ອງເອີຍ. ເສຍຄວາມຮູ້ສຶກ ແລະ ປະເດັນທີ່ທຸກຄຳຈະເວົ້ານີ້ເນາະ ຄືແມ່ນ້ອງມະນາວນີ້ເນາະ ທີ່ຕູ້ສິດໃຫ້ຄົນງານລາວໄປເອົາລົດ ແມ່ນ້ອງມະນາວກໍວ່າ ມັນຄືບໍ່ມາເອງ ກູຊິດ່າມັນເບິ່ງ. ບັກອັນນັ້ນກະສ່ຽວມັນຫັ້ນ ທຸກຄຳຫັ້ນ ວ່າຢູ່ໄທກະວ່າແຕ່ສ່ຽວມັນເອົາລົງຄລິບ ມັນກະເອົາລົງ. ເພາະໜຶ່ງນີ້ພີ່ນ້ອງເອີຍເນາະ ທີ່ລາວເວົ້າແນວນີ້ ທີ່ທຸກຄຳເອົາລົງ ທີ່ຕິດຕາມ ທີ່ຖ່າຍອັບເດດເຈົ້າເນ່ຍ ຢາກໃຫ້ເຈົ້າໄດ້ເຈົ້າມີ. ແມ່ນ ເພາະວ່າເຮົາຖ່າຍອອກສື່ສັງຄົມເດ້ ຢາກໃຫ້ຜູ້ໃຫຍ່ໄດ້ຊ່ວຍເຫຼືອ. ແມ່ນ ວ່າເຮົາເນ່ຍຍັງຖ່າຍທຳ ແລະ ໃຫ້ເຫັນເລື່ອງລາວຂໍ້ຄວາມທີ່ແທ້ຈິງ. ນີ້ແຫຼະພີ່ນ້ອງ ຄວາມເປັນຈິງ ນີ້ຄືຊີວິດຈິງ ບໍ່ແມ່ນໃນລະຄອນເນາະ. ນີ້ແຫຼະທີ່ທີມງານປັນສຸກຖ່າຍອັບເດດລົງ ເລື່ອງຈິງ ບໍ່ມີການທີ່ວ່າຕົວະຫຼອກລວງ. ເພາະຫຍັງ? ຖ້າວ່າຕູ້ຄຳ ຕູ້ສິດເປັນຄົນອັບເດດ ຕູ້ຄຳບໍ່ເວົ້າ ຕູ້ສິດບໍ່ເວົ້າ ບໍ່ອັບເດດລົງວ່າຄອບຄົວນ້ອງມະນາວເນ່ຍເປັນແນວນີ້ ວ່ານ້ອງເຕີນີ້ຕິດໂຕນັ້ນ ຕິດຫືດຕິດຢາ ມັນກໍຄືຊິບໍ່ນັ້ນດອກ. ແມ່ນ ຖ້າ ບໍ່ມີໃຜຮູ້ໃຜເຫັນນະບາດນີ້. ຖ້າຕູ້ຄຳກັບຕູ້ສິດປິດບັງເລື່ອງນີ້ ຖ່າຍເອົາເລື່ອງດີໆເຂົ້າມາ ມັນກໍບໍ່ເກີດແບບນີ້ ແລະ ລົດກໍອາດຊິໄດ້. ແມ່ນ ແຕ່ວ່າທີມງານປັນສຸກ ຫຼືວ່າຕູ້ຄຳເອງເນ່ຍ ກັບຕູ້ສິດເນ່ຍ ເວົ້າຕົງໆ ເອົາຄວາມເປັນຈິງໂລດ. ນີ້ແຫຼະ ແມ່ນ ຄວາມເປັນຈິງຊີວິດ ແມ່ນບໍ່? ແມ່ນ ອັນນີ້ຕູ້ຄຳບໍ່ໄດ້ເອີ່ຍເຖິງຫຍັງເນາະ ບໍ່ໄດ້ເອີ່ຍເຖິງໃຜດອກ ແຕ່ວ່າບາງຄົນ ຫຼືວ່າກຸ່ມທີ່ເຮັດຢູທູບ ຫຼືວ່າທຳເພຈເນ່ຍ ສ່ວນມາກຈະທຳຄອນເທັນກັນແມ່ນບໍ່? ແມ່ນ ສ່ວນມາກຈະເອົາເລື່ອງ ເອົາຄວາມຈິງເລີຍ. ສ່ວນມາກຈະເອົາເລື່ອງ ດີ ບໍ່ໄດ້ເອົາຕົວສະແດງ. ບາງຄົນກໍວ່າ ຕາມທີ່ເຮົາເຄີຍເຫັນເນາະ ກ່ອນເພິ່ນຊິສຳພາດນີ້ ເພິ່ນກໍຊິຄຸຍກັນ ແລ້ວກໍບໍ່ໃຫ້ເວົ້າເລື່ອງເຈົ້າຕິດ ຕິດຢາ ບໍ່ໃຫ້ເວົ້າເລື່ອງເຈົ້າເຮັດແນວບໍ່ດີ. ແມ່ນ ມັນກໍບໍ່ໄດ້ເດ້ບາດ. ໃຫ້ເວົ້າແຕ່ວ່າເຈົ້ານີ້ດຸໝັ່ນ ຄືຂ້ອຍນີ້ໄປຖ່າຍເຈົ້າເນາະ ຂ້ອຍກໍມາອັບເດດລົງຊ່ອງນີ້ ຄືລະເມີດຄວາມເປັນຈິງ ບອກວ່າ ໂອ້ ບ່າວໄຊນີ້ດຸໝັ່ນຂະຫຍັນຂັນແຂງ ແຕ່ຄວາມເປັນຈິງແລ້ວ ຄວາມເປັນຈິງແລ້ວຄື ນອນຕາເວັນເບິດມື້. ນີ້ແຫຼະ ນີ້ແຫຼະສິ່ງທີ່ທີມງານປັນສຸກໄດ້ທຳ ນີ້ແຫຼະ ມັນບໍ່ແມ່ນລະຄອນ. ມັນເປັນຊີວິດຈິງ ເຫັນບໍ່? ແມ່ນ ໃນເມື່ອຮູ້ແລ້ວເພິ່ນກະ ຜູ້ໃຫຍ່ເພິ່ນກະຮັບບໍ່ໄດ້ ແມ່ນ ເສຍຄວາມຮູ້ສຶກ ແລະ ຄົນທີ່ລຳບາກໃຈມາກທີ່ສຸດນີ້ຄືຕູ້ສິດ ແມ່ນໆ ເພາະວ່າບາງຄົນກໍວ່າ ຄອມເມັນມາວ່າ ໃຫ້ແລ້ວຄືໄປເອົາຄືນ ລົດຄັນນັ້ນນະ ມີຜູ້ໃຫຍ່ສີ່ຫ້າຄົນ ທີ່ອອກນຳ ທີ່ຊ່ວຍເຫຼືອ ແລະ ເວົ້າສຽງດຽວກັນເບິດ ໂທມາໃຫ້ຕູ້ສິດວ່າ ເອົາມາໄວ້ກ່ອນ ເອົາໄວ້ຄືນ ຕູ້ສິດກໍເລີຍປະຕິເສດບໍ່ໄດ້ ປະຕິເສດບໍ່ໄດ້ ເພາະມັນບໍ່ແມ່ນເງິນຕູ້ສິດ ແມ່ນ ມັນບໍ່ແມ່ນຕູ້ສິດຊື້ ແລະ ບັດນີ້ຕູ້ສິດລາວກໍ ໂອ້ຍ ຄິດຫຼາຍ ນອນຈົມຫຼັບພຸ້ນແຫຼະ ພີ່ນ້ອງເອີຍເນາະ ຕູ້ຄຳເບິ່ງນີ້ ແລະ ບັດນີ້ລາວກໍບໍ່ຈັກແນວເຮັດ ເພາະວ່າຈຸດປະສົງທີ່ຊື້ລົດອອກຊື່ອອກນາມຕູ້ສິດກະເປັນຄວາມຕ້ອງການຂອງເຈົ້າຂອງເງິນ ຫຼືວ່າຜູ້ໃຫຍ່ທີ່ຊື້ລົດໃຫ້ນັ້ນ ແມ່ນ ແຕ່ວ່າເປັນຫຍັງຄືເຮັດແນວນີ້ ເພາະວ່າຢ້ານມັນເກີດບັນຫາແບບນີ້ແຫຼະ ແມ່ນ ທີ່ເກີດບັນຫາລັກຫັ້ນລັກນີ້ໄປຂາຍແຫຼະ ເຮົາອາດຊິເວົ້າໄດ້ ຄືນໄດ້ ແຕ່ຖ້າໃສ່ຊື່ເພິ່ນເລີຍນີ້ບໍ່ໄດ້ເດ້ ແຕ່ວ່າກະເອົາໃຫ້ເບິດຫັ້ນແຫຼະ ກໍໃຊ້ຕະຫຼອດຊີວິດ ແຕ່ໃສ່ໃນນາມຊື່ FC ຫຼາຍຄົນກໍຍັງບໍ່ເຂົ້າໃຈກໍມີເນາະ ພີ່ນ້ອງເອີຍ ແຕ່ມັນເກີດເລື່ອງກ່ອນ ແມ່ນ ມັນເກີດເລື່ອງກ່ອນ ແລະ ບັດນີ້ນ້ອງມະນາວເນາະ ກັບອ້າຍເກດກໍໂທມາຫາຕູ້ສິດ ວ່າຢາກໄດ້ລົດຄືນ ທັງຕູ້ສິດ ຫຼື ຕູ້ຄຳເອງ ທຸກຄົນກໍສົງສານຢູ່ນ້ອງມະນາວ ຫຼືວ່າອ້າຍເກດເນາະ ແຕ່ວ່າ ມັນຢູ່ທີ່ແມ່ບໍ່ດຽວນີ້ນະ? ແມ່ນ ກໍບໍ່ຮູ້ວ່າຢູ່ທີ່ໃຜເນາະ ມັນກໍເກີດຂຶ້ນແບບວ່າ ທາງເພິ່ນນີ້ບໍ່ເດັດຂາດນະ ເວົ້າງ່າຍຊະ ໃຜ ນ້ອງເຕີບໍ່ ຫຼືວ່າໃຜ? ທາງແມ່ລາວນີ້ບໍ່ເດັດຂາດ ເນາະ ພີ່ນ້ອງເອີຍ ແລ້ວບັດນີ້ໂທມາແລ້ວຢາກໄດ້ລົດຄືນ ພີ່ນ້ອງ ຢາກໄດ້ລົດຄືນແຫຼະ ຕູ້ສິດຊິຊ່ອຍຈັ່ງໃດ ໃນເມື່ອມັນຜູ້ໃຫຍ່ວ່າບໍ່ໃຫ້ແລ້ວ ຕູ້ສິດກໍຕ້ອງທຳໃຈ ແລະ ຄິດຫຼາຍ ແລະ ລຳບາກໃຈເນາະ ທຸກຄົນແບບນີ້ແຫຼະ ແລະ ບັດນີ້ຕູ້ສິດເນີ້ຍກໍເສຍຄວາມຮູ້ສຶກຄືກັນເນາະ ກັບສິ່ງທີ່ວ່າແມ່ນ້ອງມະນາວເວົ້າວ່າ ມັນຄືບໍ່ມາເອງ ກູຊິດ່າມັນເບິ່ງ ນີ້ແຫຼະຄືທັງມວນທັງເບິດທີ່ເຮົາຖ່າຍທຳມາ ທີ່ເວົ້າກັນມາ ຄຸຍກັນມາເນີ້ຍ ຄືເລື່ອງປອມ ຫຼືວ່າຈອມປອມຫຼອກລວງທັງນັ້ນເລີຍບໍເນາະ ແມ່ນ້ອງມະນາວກັບຄອບຄົວເພິ່ນ ເຈົ້າບໍ່ໄດ້ຮັກແພງທີມງານປັນສຸກ ຫຼືວ່າຕູ້ສິດຕູ້ຄຳທີ່ຄອຍຊ່ວຍເຫຼືອ ຫຼືວ່າບໍ່ໃຫ້ກຽດ ແນວນີ້ແຫຼະພີ່ນ້ອງ ມັນເລີຍທຳໃຫ້ຮູ້ວ່າ ໂອ້ ຕູ້ສິດລົງທຶນ ຫຼືວ່າຖ່າຍຊ່ວຍເຫຼືອມານີ້ກະຈົນໄດ້ລົດໄຖ ຈົນມີຊື່ມີສຽງ ຫຼືວ່າຈົນທຳໃຫ້ຜູ້ໃຫຍ່ເພິ່ນຊ່ອຍໄດ້ເນາະ ແມ່ນ ຈົນມາຮອດຈຸດນີ້ ແຕ່ວ່າສິ່ງທີ່ແມ່ນ້ອງມະນາວເວົ້າມາ ມັນກະຖືວ່າເຈັບ ເຈັບຢູ່ ເຈັບເດ້ ຜູ້ໃຫຍ່ເວົ້າ ແມ່ນ ກໍຖືວ່າເຈັບ ເພາະວ່າແກ້ວທີ່ມັນລ້າວແລ້ວນະ ບໍ່ໃຊ່ ຖາມວ່າມັນໃສ່ນ້ຳໄດ້ບໍ່? ໃສ່ໄດ້ ມັນກໍໃສ່ໄດ້ ແລ້ວກໍຮົ່ວ ແມ່ນ ມັນກໍບໍ່ຄືເກົ່າ ມັນມີແປ້ວເດ້ ແມ່ນ ໃສ່ໄດ້ກໍບໍ່ມາດຕະຖານ ເອົາກາວມາຕິດໄວ້ ໃສ່ໄດ້ ແມ່ນ ແຕ່ມັນກໍຄືເກົ່າ ອັນນີ້ກໍຄືກັນ ຄວາມຮູ້ສຶກ ຄືບ່າວໄຊເຮັດໃຫ້ຂ້ອຍເສຍຄວາມຮູ້ສຶກນີ້ ກໍຄຸຍປົກກະຕິກັບລາວໄດ້ຄືເກົ່າ ແຕ່ວ່າມັນມີລອຍຮ້າວ ມັນມີຄວາມລອຍຮ້າວຢູ່ເດ້ ມັນມີຄວາມໃນໃຈຢູ່ຂ້າງໃນຢູ່ ບໍ່ໄດ້ເດ້ ແມ່ນ ພີ່ນ້ອງເອີຍເນາະ ບາງຄົນກໍບໍ່ເຂົ້າໃຈແດ່ ບາງຄົນກໍຕິທາງນີ້ ບາງຄົນກໍຍົກເລີກຊ່ອຍເຄສນີ້ໄດ້ແລ້ວເນາະ ຕູ້ຄຳກໍ ຕອນແລກຕູ້ຄຳກໍວ່າຊິບໍ່ເວົ້າແລ້ວແຫຼະເນາະ ກໍຊິຢຸດເລີຍ ແຕ່ວ່າລາວກໍວ່າ ໂອ້ຍ ບັກນັ້ນກະ ບັກສ່ຽວມັນຢູ່ໄທຫັ້ນກະ ວ່າແຕ່ສ່ຽວມັນລົງ ມັນກະລົງປັບໂລດ ເພິ່ນວ່າແນວນີ້ ພີ່ນ້ອງເອີຍເນາະ. ອໍ ບາຍເຈົ້າແມ່ນບໍ່? ແມ່ນ ແລະ ບັດນີ້ເນາະ ພີ່ນ້ອງເອີຍ ມັນສົມຄວນເວົ້າບໍ່ແບບນີ້? ບໍ່ຄືໄດ໋ ຕູ້ຄຳເອີຍ ມັນບໍ່ສົມຄວນເວົ້າເນາະ ຖ້າວ່າເຈົ້າເດັດຂາດ ອັນນີ້ເພິ່ນເວົ້າວ່າຄົນລືມບຸນຄຸນ ອັນນີ້ເຮົາກະ ມັນກະຊິເຂົ້າທາງນັ້ນແຫຼະເນາະ. ແມ່ນ ເຂົ້າທາງນັ້ນແຫຼະ ຕາມຂ້ອຍຄິດເດ້. ແຕ່ມັນກະ ເຮົາກະບໍ່ໄດ້ວ່າໃຜເນາະ. ບໍ່ໄດ້ວ່າໃຜ ແຕ່ວ່າເວົ້າຄວາມເປັນຈິງ. ເວົ້າຄວາມເປັນຈິງເດ້. ເຮົາເວົ້າຄວາມຈິງເລີຍ ບໍ່ປິດບໍ່ບັງ ພີ່ນ້ອງເອີຍເນາະ. ຖ້າວ່າຕອນຂຶ້ນໂຮງພັກເນາະ ບ້ານເຮົາກໍໂຮງພັກເນາະ ສະບາຍຂຶ້ນແມ່ນເນາະ ຂຶ້ນຫ້ອງການ ແມ່ນ ທະຫານ ຕຳຫຼວດ ກອງດອນ. ຢູ່ໄທຄືໂຮງພັກ. ແມ່ນ້ອງມະນາວລາວກໍບໍ່ໝັ້ນໃຈລູກຊາຍລາວຄືກັນ. ອໍ ລາວວ່າຖ້າກັບໄປແລ້ວ ມັນເອົາໄປຈູດໄປເຜົາ ມັນລັກໄປກະຊິເຮັດແນວໃດ ລາວວ່າແນວນີ້. ແລະ ມື້ນີ້ ທາງເຈົ້າໜ້າທີ່ເພິ່ນເນຍ ເພິ່ນກະຢາກໄດ້ແຄ່ວ່າ ຄຳບໍ່ກີ່ຄຳທີ່ໃຫ້ແມ່ນ້ອງມະນາວເອີ່ຍມາວ່າ ໄດ້ ຂ້ອຍເບິ່ງກຸ້ມ ຖ້າວ່າມັນເຮັດອີກ ຂ້ອຍຊິໃຫ້ເຈົ້າເອົາໄປເລີຍ ໄປຝາກໄປຂັງ ໄປເຮັດຫຍັງກະເຮັດ ລູກຊາຍນີ້. ແຕ່ວ່າເທື່ອນີ້ເທື່ອດຽວກະໃຫ້ອະໄພ ແລ້ວກະຂໍຊະ ບໍ່ເອົາໄປເນາະ. ເນຍ ແຄ່ເນຍ ລາວຕ້ອງເວົ້າແບບນີ້ເນຍ ໂອເຄເລີຍ ຕູ້ຄຳວ່າໂອເຄ ຜູ້ໃຫຍ່ເພິ່ນກໍເບິ່ງຢູ່ ແມ່ນບໍ່? ແມ່ນ. ແລ້ວບັດນີ້ຕູ້ສິດລາວກະຢ້ານທຸກຄົນບໍ່ເຊື່ອ ລາວກໍເປີດຂໍ້ຄວາມສຽງ ເປີດການຄຸຍກັບຜູ້ໃຫຍ່ເພິ່ນຫັ້ນ. ກໍໄດ້ຟັງຜູ້ໃຫຍ່ເພິ່ນກໍວ່າ ຊ່ຳວ່າລ້ຽງໂຈນໃດ ເຂົ້າໃຈຢູ່ ລູກໂຕກະແມ່ນ ມັນເປັນໂຈນເດ້ ມັນເປັນບໍ່ດີແຫຼະ ມີແຕ່ວ່າ ແມ່ນຢູ່ ເອົາໄປຈັກເດືອນໜຶ່ງຄືເຈົ້າວ່າແຫຼະ. ແມ່ນ ເອົາໄປຈັກເດືອນໜຶ່ງ ໃສ່ລາບ ໃສ່ລາບວ່າມັນເປັນແນວໃດ ມັນໃຫ້ໂທດແນວໃດ ຂອງແບບນີ້ນະ. ແມ່ນ. ເນາະ. ແມ່ນ. ພໍເອົາເຂົ້າໄປປຸບ ແມ່ ກັບອອກມາອາດຊິປ່ຽນຄົນກໍມີ. ແມ່ນ ອາດຊິເປັນຄົນດີກໍມີ ປ່ຽນໃຈກໍມີໄດ໋. ນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຖ້າບໍ່ປ່ຽນກໍ ໂອ້ຍ ໂທດມັນນີ້ກະ ເຫັນແມ່ກໍວ່າອັນໂຈນ ວ່າຄົນທີ່ມາຂ້າມາຟັນກໍຕີແມ່ກໍມີ. ແມ່ນ ເຫັນຫຼາຍເຄສຢູ່ເດ້. ບໍ່ວ່າຢູ່ໄທຢູ່ລາວ ທຸກປະເທດແຫຼະ ທຸກປະເທດເຫັນຫຼາຍເຄສ ພີ່ນ້ອງເອີຍເນາະ. ແຕ່ຖາມວ່າຄົນເຮົາມັນກໍເຄີຍຜິດພາດເຄີຍຊົ່ວບໍ່? ແມ່ນ ແຕ່ຜິດພາດແລ້ວຕ້ອງຮູ້ຈັກແກ້ໄຂ ແລະ ໄປພິຈາລະນາເບິ່ງວ່າພາດເພາະຫຍັງ ແລ້ວເຮົາກໍຄວນປ່ຽນຄວນແປງເນາະ. ແຕ່ວ່າທັງນີ້ທັງນັ້ນ ທາງແມ່ນ້ອງມະນາວກໍໄດ້ເວົ້າໃຫ້ທາງເພິ່ນເສຍຄວາມຮູ້ສຶກແດ່ເນາະ. ເວົ້າອອກມາກໍຄ້າຍແບບວ່າບໍ່ຄິດເຫັນຄວາມຮັກຄວາມແພງ ຫຼືວ່າທີ່ເຄີຍໄປອັບເດດ ເຄີຍຢູ່ນຳກັນມາຈົນປັດຈຸບັນນີ້ແຫຼະເນາະ. ນີ້ແຫຼະພີ່ນ້ອງເນາະ ຕູ້ຄຳບໍ່ເຄີຍທີ່ຈະລັງກຽດ ຫຼື ຊັງຄອບຄົວເພິ່ນໃດ. ມີແຕ່ຢາກຊ່ອຍ ຢາກໃຫ້ເຈົ້າໄດ້ລົດໄຖຕອນແລກໆນະເນາະ. ແມ່ນ. ຂ້ອຍກໍຕອນແລກໆກໍໄປເຮັດນາໃຫ້ ຫວ່ານເຂົ້າໃຫ້ ກໍເພາະຫຍັງ? ເພາະວ່າຄິດເຫັນວ່າຄວາມທຸກຍາກໃນຕອນບໍ່ມີເປັນແນວໃດ ເພາະເຮົາກໍເຄີຍທຸກຍາກເນາະ. ແມ່ນ. ເຄີຍລຳບາກມາ ພີ່ນ້ອງເອີຍ. ແຕ່ປານນີ້ລາວມາເວົ້າແນວນີ້ກໍທຳໃຫ້ຮູ້ເລີຍວ່າເປັນແນວໃດແມ່ນບໍ່? ເພາະວ່າທີ່ຜ່ານມາກະ FC ກະເວົ້າໃຫ້ແມ່ເພິ່ນຕະຫຼອດຢູ່ແລ້ວ. ບໍ່ຄ່ອຍມັກຢູ່ແລ້ວເນາະ ເພິ່ນກະເວົ້າໃຫ້ຕະຫຼອດ ມັນມີຫຼາຍສຽງໃດເນາະ. ແຕ່ທາງທີມງານປັນສຸກກະບໍ່ເຄີຍປິດບັງ ມີແຕ່ຖ່າຍອອກມາໂລດຄວາມເປັນຈິງ. ຜູ້ໃຫຍ່ເພິ່ນເຫັນ ເພິ່ນຄິດຊິຊ່ອຍກະຊ່ອຍ ເພິ່ນບໍ່ຊ່ອຍແລ້ວກະຢູ່ທີ່ເພິ່ນ ແຕ່ເພິ່ນກະຊ່ອຍແຫຼະ ເພິ່ນອອກມາແນວໃດເພິ່ນເຫັນ ເພິ່ນເພິ່ນກະຊ່ອຍຄືເກົ່າ. ວ່າເຮົາຄອບຄົວທຸກຍາກຈັ່ງໃດ ເພິ່ນເຫັນເພິ່ນເບິ່ງສົງສານເພິ່ນກະຊ່ອຍ. ແມ່ນ. ບໍ່ໜ້ອຍກະຫຼາຍເພິ່ນຊ່ອຍນະ. ໂອ້ ຖືວ່າຫຼາຍເດ້ ບໍ່ໃຊ່ເອີຍນີ້. ແຕ່ເຂດນ້ອງມະນາວນີ້ ຂ້ອຍວ່າຫຼາຍແລ້ວ. ສະເພາະລົດໄຖ ເອົາ ສົມມຸດຍົກຕົວຢ່າງວ່າ ຖ້າວ່າປະຊາຊົນເຮົາລົງມາຫາເງິນຫາຄຳວັນລະ 200 300 ໂອ້ຍ ປີໜຶ່ງນີ້ ຈັກປີໜຶ່ງ ຈັກຊິໄດ້ຫຼືບໍ່ເນາະ ເຈົ້າວ່າບໍ່? ບໍ່ໄດ້ເດ້ ບໍ່ໄດ້ເດ້ພີ່ນ້ອງເນາະ. ເງິນມັນບໍ່ໄດ້ຫາເກັບໄດ້. ແມ່ນ ແຕ່ບັດນີ້ ຫາກິນໄດ້ ເຈົ້າຄິດວ່າແນວໃດ? ລາວກໍບໍ່ເດັດຂາດເນາະ. ແມ່ນ ຂ້ອຍວ່າລາວບໍ່ເດັດຂາດ. ຖ້າວ່າລາວເວົ້າເດັດຂາດ ຖ້າແມ່ລາວເດັດຂາດນີ້ ຄືວ່າຢຸດໄດ້ແລ້ວລົດໄຖນະ. ແມ່ນເນາະ ບັດນີ້ FC ກໍສົງສານ ໂຕຊິດກໍສົງສານ ສົງສານອ້າຍເກດກັບນ້ອງມະນາວນະ. ບໍ່ເອົາໄປຝາກ ກໍຂໍເພິ່ນວ່າ ຂ້ອຍຮັບໄດ້ ຂ້ອຍເອົາຢູ່ ເອົາໃຫ້ຢູ່ສ່ຳນັ້ນ ຢູ່ໂຮງພັກຈັກອາທິດໜຶ່ງ ຫຼືວ່າອັນນັ້ນຊະເນາະ ເພື່ອໃຫ້ຮູ້ສຶກຫັ້ນນະ ພີ່ນ້ອງເອີຍ. ນ້ອງມະນາວໂທມາຫາຕູ້ຊິດ ຕູ້ຊິດກໍສົງສານເດ້ ແຕ່ວ່າເຮັດແນວໃດ? ເຮັດບໍ່ໄດ້ ມັນເປັນເງິນຜູ້ໃຫຍ່ ເຮັດຫຍັງບໍ່ໄດ້. ຕູ້ຊິດລາວກະຈັກຊິເຮັດຈັ່ງໃດ ທັງນີ້ກະນ້ອງມະນາວໜ້າສົງສານ ບ້ານດຽວກັນອີກ. ມັນເງິນມັນບໍ່ແມ່ນຂອງລາວ ບໍ່ແມ່ນລາວຊື້ ແຄ່ໃນນາມຊື່. ແມ່ນ ນີ້ແຫຼະພີ່ນ້ອງ ຕູ້ຄຳກະສົງສານໝູ່ຢູ່ ສົງສານເພື່ອນຢູ່ ພີ່ນ້ອງເອີຍເນາະ. ຕູ້ຊິດນີ້ຈິງໃຈແທ້ ຄົນຈິງໃຈ ອາດຊິເວົ້າອັນນັ້ນແດ່ ບາງເທື່ອກະ ເປັນຄົນເວົ້າຕົງໆ ເວົ້ານັ້ນແຫຼະ ເວົ້າ ແຕ່ຄົນຕົງນີ້ ຕົງຫຼາຍກໍບໍ່ດີຄືວ່າແຫຼະ. ແມ່ນ. ຕ້ອງພໍປະມານ ພໍກາງ. ແບບຄືພະພຸດທະເຈົ້າເພິ່ນວ່າແຫຼະ ພິມສາຍກາງເນາະ. ແມ່ນ. ທີ່ເພິ່ນໄດ້ຕັດສະຮູ້ ແຕ່ວ່າຕູ້ຊິດນີ້ຮັບປະກັນໄດ້ວ່າລາວກະດີ ຈິງໃຈ ພີ່ນ້ອງເອີຍເນາະ. ຂ້ອຍກໍວ່າຢູ່ ຈິງໃຈແນ່ນອນ ລາວບໍ່ເຄີຍຫວັງຜົນປະໂຫຍດຈາກນ້ອງມະນາວຫຍັງທັງນັ້ນ. ວິວທີ່ໄປຖ່າຍມັນກະບໍ່ໄດ້ພໍຊິວ່າຫຼວງຫຼາຍ. ແມ່ນ. ໃນຊີວິດໂຮງສອງໂຮງສີລາວກໍຫຼາຍຢ່າງຫຼາຍແນວ ໃນຊິລ້ຽງລູກອີກ ເຫັນບໍ່? ລາວກໍຍັງສະຫຼະເສຍເວລາໄປອັບເດດ ເພື່ອຢາກໃຫ້ເຈົ້າໄດ້ດິບໄດ້ດີ ເປັນ ປັນໄຂ້ເປັນໜາວກໍກິນຢາລັດເອົາ ລຸຍເນາະພີ່ນ້ອງ. ນັ້ນແນວນັ້ນໃດ໋. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະ ມີແຕ່ວ່າຄິດເບິ່ງດີໆ ຄິດເບິ່ງຄັກໆເດີເນາະ. ທາງຄອບຄົວເພິ່ນ ເຮົາບໍ່ມີໃຜລັງກຽດເລີຍ. ໄປຫາຕູ້ຄຳ ຕູ້ຄຳກໍແບ່ງຫັ້ນແບ່ງນີ້ໃຫ້ກິນ ກິນເຂົ້າກິນນ້ຳນຳກັນກັບຄອບຄົວ ສ່ຳຄອບຄົວດຽວກັນເນາະ. ກໍເຄີຍຊ່ວຍເຫຼືອກັນ. ແຕ່ມາໄດ້ຍິນຄຳນີ້ ແມ່ນ ທໍ້ເລີຍ. ກໍໄດ້ຍິນຫຼາຍສິ່ງຫຼາຍຢ່າງເນາະ ຫຼາຍສິ່ງຫຼາຍຢ່າງທີ່ຜ່ານມາ ແຕ່ກໍບໍ່ໄດ້ໃສ່ໃຈ. ທາງນ້ອງແອມກໍເຄີຍເວົ້າໄດ້ວ່າບໍ່ມັກຕູ້ຄຳ ຕູ້ສິດ ຕູ້ຄຳບໍ່ມັກຊັງ ແຕ່ຕູ້ຄຳບໍ່ປາກ ຕູ້ຄຳຮູ້ໃດ໋ ຕູ້ຄຳໄດ້ຍິນ ແຕ່ຕູ້ຄຳບໍ່ເວົ້າ. ເພາະຫຍັງ ບໍ່ຮູ້ວ່າເພາະຫຍັງ ລາວເວົ້າແບບນີ້ເພາະຫຍັງບໍ່ຮູ້. ເປັນນຳທີ່ວ່າເຮົາໄປຖ່າຍທຳ ຫຼືວ່າໄປມອບຫັ້ນມອບນີ້ໃຫ້ນ້ອງເພິ່ນ ຫຼືວ່າຈັ່ງໃດເຮົາກໍບໍ່ຮູ້. ບໍ່ ໄອ້ນ້ອງແອມນີ້ຄືໃຜ? ກໍຄືນ້ອງມະນາວ ເອື້ອຍຂອງນ້ອງເຕີຫັ້ນແຫຼະ ກໍລູກລາວຫັ້ນແຫຼະ. ນ້ອງຂອງນ້ອງມະນາວ? ແມ່ນ. ແຕ່ວ່ານ້ອງຄົນລະພໍ່ ປະມານນີ້ແຫຼະພີ່ນ້ອງເອີຍເນາະ. ຫ້ອງນ້ຳກະຜູ້ໃຫຍ່ອ້າຍຮັກກໍໄດ້ເຮັດໃຫ້. ຖ້າວ່າຕູ້ຄຳ ຕູ້ສິດ ຫຼືວ່າທີມງານປັນສຸກ ຖ່າຍແບບປິດບັງ ບິດເບືອນຄວາມຈິງເນີ້ຍ ນ້ອງມະນາວໄດ້ຮອດເຮືອນໃໝ່ ເຮືອນງາມ. ແມ່ນ. ແມ່ນ. ແຕ່ອັນນີ້ເຮົາຖ່າຍທອດອອກມາດ້ວຍຊີວິດຈິງ ຄວາມເປັນຈິງເລີຍ ຕົວະກໍວ່າຕົວະ ນອນເວັນກໍວ່ານອນເວັນໂລດ ແນວນັ້ນເດ້ພີ່ນ້ອງເນາະ ບໍ່ເຄີຍເສແຊ່ງຫຍັງທັງນັ້ນເດ້. ຖ້າຕົວະນີ້ ທີມງານປັນສຸກນະ ເຖິງຊິໄດ້ຮອດທີ່ຮອດເຮືອນເນາະ. ແມ່ນ. ເຮືອນກໍຫຼັງໃໝ່ບັກໃຫຍ່. ມັນຂຶ້ນຢູ່ທີ່ຜູ້ຖ່າຍຄືກັນ. ແມ່ນ. ເພາະ FC ເນີ້ຍມີແຕ່ຖ້າເບິ່ງເຮົາລົງ ຖ້າຜິດເຮົາກໍຕັດອອກ ມັນມີແອັບຕັດແມ່ນຫຍັງແມ່ນບໍ່? ແມ່ນ. ແຕ່ທີມງານປັນສຸກ ຫຼືວ່າທາງຕູ້ສິດຕູ້ຄຳເນີ້ຍ ເລືອກທີ່ຈະບໍ່ປິດບັງ ຖ່າຍອອກໂລດ ເພິ່ນພໍໃຈຊ່ອຍເພິ່ນກໍຊ່ອຍ ເພິ່ນເຫັນແນວໃດ ເພິ່ນຮູ້ສຶກແນວໃດ ເພິ່ນກໍພໍໃຈຊ່ອຍ ແຕ່ວ່າ ຄວາມຈິງເປັນສິ່ງບໍ່ຕາຍ. ແມ່ນ. ແຕ່ວ່າມາມື້ນີ້ ມັນໄດ້ເກີດເລື່ອງຂຶ້ນເພາະຢາເສບຕິດ ນີ້ແຫຼະແນວສິ່ງບໍ່ດີ ເຫັນບໍ່? ພາໃຫ້ຊີວິດເຮົາຕົກຕ່ຳເນາະ. ເພາະຄົນຄົນດຽວ. ແມ່ນ. ຕອນແລກ ໂອ້ຍ ລາວນັ້ນໃດ ຂ້ອຍເຫັນກໍວ່າດາບໃຫຍ່ເດ້. ບໍ່ຢ້ານໃຜ ຄືຈົນວ່າ ໃຜພາລາວເຮັດເລີຍ. ໂອ້ ມັນກໍມີແຫຼະເນາະພີ່ນ້ອງເນາະ ໂລກຊຸດໂລກສັງຄົມເຮົາ. ຢາກໄປຫຼິ້ນນຳໝູ່ຕິດ. ແມ່ນ. ດຽວນີ້. ແຕ່ວ່າເລື່ອງນີ້ຕູ້ຄຳກະບໍ່ໄດ້ມີຫຍັງຫຼາຍເນາະ ມີແຕ່ວ່າຢາກໃຫ້ເຂົ້າໃຈ ເລື່ອງລາວມັນເປັນແນວນີ້ທີ່ຜ່ານມານະ ພີ່ນ້ອງເອີຍເນາະ. ໃນເມື່ອເພິ່ນຄິດທີ່ຊິຕັດສາຍສຳພັນແນວນີ້ ເຮົາກະຄວນອອກມາຢູ່ໃນຄອບຄົວຂອງເຮົາ ບໍ່ເຂົ້າໄປຫຍຸ້ງກ່ຽວເນາະ. ເພາະວ່າເພິ່ນກະບໍ່ໂອເຄແລ້ວ ແນວນັ້ນໃດ໋ພີ່ນ້ອງເອີຍເນາະ. ສຳລັບໃນຄລິບນີ້ກໍໄດ້ແບບນີ້ແຫຼະ ຢາກອະທິບາຍ ຫຼື ໃຫ້ຟັງໃຫ້ເຂົ້າໃຈນຳກັນ. ແມ່ນ. ບໍ່ແມ່ນວ່າແຕ່ເຈົ້າເດ້ ບໍ່ໃຊ່ ທີ່ຄິດແນວນັ້ນ. ຂ້ອຍກໍຄິດ. ເພາະວ່າ FC ຫຼາຍຄົນກໍຮູ້ກໍເຫັນນະ ເບິ່ງ ຂະໜາດເຈົ້າບໍ່ໄດ້ຕິດຕາມຕະຫຼອດເດ້ນີ້ ເຈົ້າເບິ່ງບາງຄລິບເຈົ້າກໍຍັງເຂົ້າໃຈ ຍັງຮູ້ແມ່ນບໍ່? ຮູ້ເດ້ ເນາະ ພີ່ນ້ອງ ເຂົ້າໃຈຢູ່. ເຮົາກໍບໍ່ຮູ້ວ່າຊິຊ່ອຍແນວໃດແລ້ວບາດນີ້ເນາະ. ຈົນວ່າໄປຮອດຂັ້ນນັ້ນແລ້ວ ກໍຍັງທຳໃຫ້ມັນເກີດເລື່ອງລາວແບບນີ້ຂຶ້ນນະ ພີ່ນ້ອງເອີຍເນາະ. ມີແຕ່ວ່າປະມານນີ້ເນາະ. ຫິວເຂົ້າແລ້ວຂ້ອຍນະ. ດຽວຈັ່ງອອກໄປຫາຊື້ເນາະ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ແລະ ກົດ Subscribe ໃຫ້ຕູ້ຄຳ. ຂອບຄຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ ເຮົາສອງຄົນກໍຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.